ສະບາຍດີ, ຂ້າພະເຈົ້າມາຈາກບໍລິສັດລາວວິວັດປະກັນໄພຈຳກັດ. ມື້ນີ້ຈະມາແນະນຳກ່ຽວກັບປະກັນໄພອຸບັດຕິເຫດສ່ວນບຸກຄົນ ຫຼື ເອີ້ນວ່າ Personal Accident Insurance. ທຸກທ່ານຄົງຮູ້ແລ້ວວ່າອຸບັດຕິເຫດອາດເກີດຂຶ້ນໄດ້ກັບທຸກຄົນ, ທຸກທີ່, ທຸກເວລາ. ປະກັນໄພອຸບັດຕິເຫດສ່ວນບຸກຄົນຂອງລາວວິວັດປະກັນໄພ ໃຫ້ການຄຸ້ມຄອງນັບຕັ້ງແຕ່ອາຍຸ 15 ມື້ຈົນເຖິງ 60 ປີ ແລະ ຍັງສາມາດຕໍ່ອາຍຸໄດ້ເຖິງ 65 ປີ. ໃຫ້ການຄຸ້ມຄອງຕະຫຼອດ 24 ຊົ່ວໂມງທົ່ວໂລກ, ບໍ່ວ່າຈະເກີດອຸບັດຕິເຫດໃນກໍລະນີໃດກໍຕາມ. ອຸບັດຕິເຫດຈາກການຂັບຂີ່ລົດຈັກ ຫຼື ນັ່ງຊ້ອນທ້າຍ ຫຼື ກໍລະນີອື່ນໆ ເຊັ່ນ ມີດບາດມື. ລາວວິວັດປະກັນໄພຈະໃຫ້ການຄຸ້ມຄອງກໍລະນີເສຍຊີວິດ, ພິການຖາວອນ, ເງິນຊົດເຊີຍລາຍໄດ້, ລວມໄປເຖິງຄ່າປິ່ນປົວ, ຄຸ້ມຄອງສູງສຸດເຖິງ 80 ລ້ານກີບ. ນອກຈາກນີ້, ທ່ານຍັງສາມາດໃຊ້ບັດແຄກາດເພື່ອເຂົ້າຮັບການປິ່ນປົວໃນເຄືອຂ່າຍໂຮງໝໍຂອງລາວວິວັດປະກັນໄພ, ບໍ່ວ່າຈະຢູ່ພາຍໃນປະເທດ ຫຼື ປະເທດໄທ, ທ່ານກໍສາມາດໃຊ້ໄດ້ໂດຍບໍ່ຕ້ອງສຳຮອງຈ່າຍ. ແລະ ນີ້ກໍແມ່ນສິດທິພິເສດຈາກປະກັນໄພອຸບັດຕິເຫດສ່ວນບຸກຄົນ. ສອບຖາມຂໍ້ມູນເພີ່ມເຕີມໄດ້ທີ່ເບີ 021 22 66 88. ລາວວິວັດປະກັນໄພ ຄິດເພື່ອທຸກຊີວິດ.